ລຸງເດີພີ່ນ້ອງ ຄອບຄົວລຸງພັນຊາວນາ Channel ກໍພາກັນມາຂໍບຸນຂໍຄຸນພໍ່ແມ່ພີ່ນ້ອງ. ພີ່ນ້ອງເອີຍ ປີໃໝ່ມາຮອດແລ້ວ ພີ່ນ້ອງລືມຫຍັງກໍຢ່າລືມໄດ້ເດີພີ່ນ້ອງ ລືມຊູ້ລືມແຟນ ຫຼືວ່າລືມໝູ່ລືມເພິ່ງລືມໄດ້ ແຕ່ຢ່າລືມພະຄຸນພໍ່ແມ່ເດີພີ່ນ້ອງ ພະຄຸນພໍ່ພະຄຸນແມ່ ໃຫ້ຄາລະວະພີ່ນ້ອງ. ທຸກປີໃໝ່ມາມີຂັນສົມບັດສົມມາ ພະຄຸນເພິ່ນ ເຖິງແມ້ເພິ່ນຊິຈາກໂລກນີ້ໄປ ແຕ່ວ່າຄວາມດີ ຫຼືວ່າພະຄຸນເນາະພີ່ນ້ອງ ເພິ່ນກໍຍັງມີຢູ່ໃນໃຈຂອງລູກຂອງຫຼານພີ່ນ້ອງ. ແມ້ 100 ປີ 1000 ປີ ແຕ່ຄວາມຊົງຈຳຂອງລູກຂອງຫຼານກໍຄືວ່າຄວາມດີຄຸນພໍ່ຄຸນແມ່ພີ່ນ້ອງ. ໄອ້ລຸງກໍຊິພານ້ອງພານຸ່ງພາລູກຫຼານຫຼາຍໆຄົນເດີພີ່ນ້ອງ ມາຂໍຂະມາ ແລ້ວກໍລະວະພີ່ນ້ອງ ເວົ້າແບບປະເພນີນະພີ່ນ້ອງ. ປີໃໝ່ເດ້ພີ່ນ້ອງ ຊິມີມົກສຸກຕັກເດີພີ່ນ້ອງເດີ. ນີ້ກໍຄືທາດແມ່ຂອງລຸງພັນຊາວນາ Channel ພີ່ນ້ອງ ລຸງຫຼາຍໆຄົນ. ນີ້ກໍຄືຂອງພໍ່ເຖົ້າແມ່ເຖົ້າເດີພີ່ນ້ອງເດີ ນ້ອງນຸ່ງຫຼາຍຄົນ. ດຽວບໍ່ແມ່ນເພິ່ນກໍຍັງຊິມາຕາມຫຼັງພີ່ນ້ອງ ບໍ່ແມ່ນເພິ່ນຊິຍັງບໍ່ທັນໄດ້ມາພ້ອມເດີ ເພາະວ່າລຸງກັບປ້າກໍຊິມາກ່ອນ ກັບນ້ອງໆຫຼາຍໆຄົນນີ້ລະພີ່ນ້ອງ. ກໍຊິມີການທຳບຸນເດີພີ່ນ້ອງເດີ. ພາປູ່ພາຍ່າພານ້ອງພານຸ່ງຫຼາຍໆຄົນກໍພາກັນມາທຳບຸນ ຄືແມ່ລືມໄດ້ ແຕ່ຢ່າລືມພະຄຸນພໍ່ແມ່ພີ່ນ້ອງ ຜູ້ໃຫ້ກຳເນີດເຮົາພີ່ນ້ອງ. ພະຄຸນພໍ່ແມ່ຄືຍິ່ງໃຫຍ່ກວ່າສິ່ງໃດໆເດີພີ່ນ້ອງ. ຫຼາຍໆຄົນກໍຊິມາເສຍພີ່ນ້ອງ. ມາພີ່ນ້ອງ ມື້ນີ້ກໍແມ່ປ້າມາໄຫວ້ ອັນນີ້ນະ ມາໄຫວ້ແມ່ແກ້ມ ອັນນີ້ ແກ້ມ ໂອ້ຍ ວ່າໄດ້ຍາວເອີຍ ຮ້ອນອັນນີ້. ສະບາຍດີພີ່ນ້ອງ ມື້ນີ້ກະພໍ່ລຸງ ແລ້ວກະຄອບຄົວພໍ່ລຸງເນາະພີ່ນ້ອງ ພາກັນມາຂໍບຸນຂໍຄຸນພໍ່ຄຸນແມ່ພີ່ນ້ອງ. ແມ່ປ້າຢາກຝາກບອກວ່າປີໃໝ່ປີນີ້ພີ່ນ້ອງ ລືມຫຍັງກະໃຫ້ລືມໄດ້ເດີພີ່ນ້ອງ ລືມໝູ່ ຫຼືວ່າລືມແຟນລືມຊູ້ກະ ຄະແນນຢ່າລືມວ່າພະຄຸນພໍ່ແມ່ເດີພີ່ນ້ອງ. ພະຄຸນພໍ່ພະຄຸນແມ່ນີ້ຍິ່ງໃຫຍ່ກວ່າສິ່ງໃດໆເດີພີ່ນ້ອງເດີ. ຢ່າລືມພະຄາວະຄຸນພໍ່ຄຸນແມ່ ປີໃໝ່ມາແລ້ວເນາະພີ່ນ້ອງ. ເຖິງວ່າເພິ່ນວ່າບໍ່ໄດ້ຢູ່ນຳເຮົາ ແຕ່ຄວາມຊົງຈຳ ແລະ ຄວາມດີ ເຮົາກໍຍັງນຶກເຫັນເພິ່ນພີ່ນ້ອງ. ເຖິງວ່າເພິ່ນບໍ່ໄດ້ຢູ່ນຳເຮົາແລ້ວ ແຕ່ວ່າເຮົາກໍຕ້ອງມາຫົດມາສົງ ຄືແບບຊີ້ແຫຼະພີ່ນ້ອງ ມາຄາລະວະ ຄາລະວະຫຼາຍທາດຢູ່. ແມ່ນ ມື້ນີ້ແມ່ປ້າກໍມາ ພາຄອບຄົວພາກັນມາເຮັດບຸນເນາະພີ່ນ້ອງ ມາເຮັດບຸນຫາພໍ່ຫາແມ່ ແລ້ວກໍພາລູກພາຫຼານມາຫົດມາສົງ ແມ່ປ້າມີທາດຍ່າທາດປູ່ເດີພີ່ນ້ອງເດີ. ເອີຍ ປີໃໝ່ມາຮອດແລ້ວ ລູກຫຼານມາຂໍຂະມາເດີ ເຈົ້າກໍໃຫ້ຂຶ້ນສະຫວັນສັນຟ້າ ລູກຫຼານຜູ້ຢູ່ກໍໃຫ້ຢູ່ດີມີແຮງໄດ້ ຍ່າເອີຍ ລູກຫຼານພາກັນມາຫົດມາສົງ ເຈົ້າກໍໃຫ້ຢູ່ດີມີແຮງເດີ ເຈົ້າກໍຂຶ້ນສະຫວັນສັນຟ້າ ຢ່າໃຫ້ມີກຳ ຢ່າເກີດບັນຫາບ່ອນນີ້ ລູກຫຼານຜູ້ມາທຳບຸນທຳສິນກໍໃຫ້ຢູ່ດີມີແຮງເດີຍ່າເອີຍ. ເດີພໍ່ເອີຍ ວ່າປີໃໝ່ລູກຫຼານມາຂໍຂະມາ ຂໍຫົດຂໍສົງເດີ. ເຈົ້າກໍໃຫ້ຂຶ້ນສະຫວັນສັນຟ້າເດີພໍ່ເດີ ໃຫ້ເບິດກຳເບິດເວນຫຍັງກໍໃຫ້ມີຄວາມສຸກກາຍສະບາຍໃຈ ຂຶ້ນໄປເປັນພະເອກພະພົມຢູ່ເທິງຟ້າ ລູກຫຼານທີ່ຢູ່ກໍໃຫ້ຢູ່ດີມີແຮງໄດ້ພໍ່ເອີຍ ບໍ່ລືມບຸນລືມຄຸນ. ອອກເລັກແດ່ເນາະພໍ່ເອີຍ ເບິ່ງ ປ້າ ຂີ້ເຫຍື້ອຫຼາຍອີ່ຫຼີນີ້. ປາດເອົາແດ່ ເຮືອນເພິ່ນທົ່ງ ອະນາໄມໃນເຮືອນນີ້ ໂອ້ຍ ໄປຢູ່ແຕ່ເຮືອນເກົ່າ ມາຢູ່ໃນເຮືອນໃໝ່ນີ້. ເດີພໍ່ເດີ ຂຶ້ນສະຫວັນສັນຟ້າ ລູກຜູ້ຢູ່ທາງເມືອງມະນຸດກະໃຫ້ຮັ່ງໃຫ້ມີເດີ. ຈະໄດ້ມາທຳບຸນ ເດີ. ລູກເຕົ້າລູກຫຼານຮັ່ງມີກໍຊິໄດ້ມາທຳບຸນຫາຄຸນພໍ່ຄຸນແມ່ ບໍ່ລືມພະຄຸນເນາະ. ເຈົ້າກໍດີ ໃຫ້ລູກເຕົ້າຮັ່ງມີ ໃຫ້ລູກຫຼານລ່ຳລວຍເດີ ໃຫ້ຢູ່ດີມີແຮງສູ່ຜູ້ສູ່ຄົນ. ຄືຊິຢູ່ດີມີແຮງນະ ປູກກໍໄດ້ ຄືກັນກັບຜູກແຂນຫັ້ນນະ. ແທ້ຈິງປູກກໍຕາຍຄືເກົ່າ ປູກກໍຕາຍຄືເກົ່າ ແຕ່ວ່າປູກ ຈະປູກແນວໃດໂຍມ ມັນຈະປູກ ປູກເຮັດແນວໃດ ມັນເສື່ອມ ມັນຈະປູກ. ເອົາ ຢູ່ດີມີແຮງນຳກັນເດີ. ສາທຸ. ໂດຍກາຍ ໂດຍວາຈາ ໂດຍໃຈ ຈາກພໍ່ແມ່ຄູບາອາຈານ ກໍດີແຫຼະ ຄືເກົ່າ ຍາຄູເນາະ ຈັກເຂົາກໍເອີ້ນວ່າຍາຄູ ຍາຄູ ຄູປຽບເໝືອນພໍ່ແມ່ ລູກຊິດີແນວໃດກໍຢ່າ ລູກຊິຊົ່ວແນວໃດກໍຢ່າ ເປັນລູກເຮົາຄືເກົ່າ ແມ່ນບໍ່? ຜູ້ໃດເຄີຍລ້ຽງລູກ ອັນນັ້ນເປັນອັນນັ້ນ ແນວໃດກໍຢ່າ ລູກເຕົ້າ ເວົ້າແນວນັ້ນແຫຼະ ພາສາເຂົາ ຕ້ອງເຂົ້າໃຈແນວນັ້ນ ເຂົ້າໃຈພາສາລູກ ຍາຄູນະປຽບເໝືອນແມ່ອອກ ປຽບເໝືອນລູກ ໃຫ້ເຂົ້າກັນໄດ້.